ກາບສະຫວັດດີຄັບ ສະບາຍດີສູ່ຜູ້ສູ່ຄົນ ແມ່ພີ່ນ້ອງ ພົບກັບບ່າວອ້ວນບ້ານນາຄືເກົ່າພີ່ນ້ອງ ຊິມາເບິ່ງຖະໜົນອ້ອມໃຫຍ່ເດີພີ່ນ້ອງເອີຍ ອ້ອມໃຫຍ່ໃກ້ອ້ອມນ້ອຍພີ່ນ້ອງເອີຍ ອ້ວນຄືມາຖ່າຍຄັ້ງແລກໃນຊີວິດພີ່ນ້ອງ ມາເບິ່ງຖະໜົນຫົນທາງທາງເມືອງໄທພີ່ນ້ອງເອີຍ ພີ່ນ້ອງເອີຍ ຖະໜົນຫົນທາງເພິ່ນ ຖະໜົນເສັ້ນນີ້ຊິຢູ່ທີ່ຫົກເລນເດີພີ່ນ້ອງເອີຍ ອ້ວນກໍເລີຍມີໂອກາດໄດ້ໄປສົ່ງຂອງສົ່ງກະດາດ ພີ່ນ້ອງ ເອົາເວົ້າງ່າຍໆຊະ ກໍເລີຍເກັບພາບບັນຍາກາດໃຫ້ FC ເບິ່ງພີ່ນ້ອງເອີຍ ໂອ້ຍ ຊິອ່ອນເດ້ພີ່ນ້ອງ ຖະໜົນຫົນທາງເພິ່ນຊິອ່ອນບໍ່ ຊິອ່ອນບໍ່ພີ່ນ້ອງ ຜູ້ໃດເຂົ້າມາກໍເປັນກຳລັງໃຈໃຫ້ບ່າວອ້ວນແດ່ເດີພີ່ນ້ອງເອີຍ ເຂົ້າມາເບິ່ງຖະໜົນເມືອງໄທນຳກັນພີ່ນ້ອງ ວ່າເພິ່ນເຮັດຈັ່ງໃດແດ່ ລົດເພິ່ນແລ່ນຈັ່ງໃດແດ່ພີ່ນ້ອງ ລົດເພິ່ນຊິອີກ ບ່າວອ້ວນພະຍາຍາມເວົ້າອີກຫຼາຍໆຄັ້ງຫຼາຍໆຢ້ຳພີ່ນ້ອງ ຖະໜົນເພິ່ນຂັບລົດ ເພິ່ນຊິບໍ່ຂ້າມເລນກັນພີ່ນ້ອງ ເພິ່ນຊິແລ່ນເລນໃຜເລນມັນພີ່ນ້ອງ ອັນນີ້ຄືຖະໜົນອ້ອມໃຫຍ່ພີ່ນ້ອງເອີຍ ບ່າວອ້ວນຄືເມື່ອກ່ອນນີ້ ສະໄໝກ່ອນ 10 ປີຄືນຫຼັງ ບ່າວອ້ວນກໍຢູ່ທີ່ອ້ອມໃຫຍ່ແຖວອ້ອມນ້ອຍຫັ້ນແຫຼະພີ່ນ້ອງ ສະໄໝກ່ອນ ຕອນນີ້ບ່າວອ້ວນກໍບໍ່ໄດ້ຢູ່ແລ້ວພີ່ນ້ອງເອີຍ ກໍນີ້ບ່າວອ້ວນເລີຍໄປຖ່າຍບັນຍາກາດແຖວໝ່ອງທຳງານໝ່ອງເກົ່າພີ່ນ້ອງເອີຍ ພີ່ນ້ອງເອີຍ ທີ່ 10 ປີຄືນຫຼັງພີ່ນ້ອງ ນີ້ຄືວ່າໄປຖ່າຍຄັ້ງແລກໃນຊີວິດພີ່ນ້ອງ ປາດ ຖະໜົນຫົນທາງເພິ່ນ ອັນນັ້ນຄືຊິເປັນສະພານລອຍທີ່ສະກາຍວອກພີ່ນ້ອງ ຖະໜົນຫົນທາງເພິ່ນຊິມີປ້າຍບອກທາງພີ່ນ້ອງ ວ່າຊິໄປເສັ້ນໃດແດ່ ເສັ້ນໃດແດ່ ໝ່ອງໃດແດ່ ເພິ່ນຊິມີປ້າຍບອກທາງທາງນັ້ນເລີຍພີ່ນ້ອງ ໂອ້ໂຫ ວ້າວ ພີ່ນ້ອງ ສຸດຍອດ ສຸດຍອດພີ່ນ້ອງເອີຍ ໂອ້ໂຫ ເຫັນບໍ່ພີ່ນ້ອງ ຕົງກາງຊິປູກຕົ້ນໄມ້ຂຽວກະຈີພີ່ນ້ອງເອີຍ ພີ່ນ້ອງເອີຍ ນີ້ແຫຼະບັນຍາກາດ ບ່າວອ້ວນເລີຍເກັບພາບບັນຍາກາດພີ່ນ້ອງ ເທື່ອບ່າວອ້ວນບໍ່ໄດ້ຢູ່ປະເທດໄທ ເທື່ອສັກມື້ເຂົ້າໄປຢູ່ທີ່ ສປປ ລາວ ກໍເລີຍຖ່າຍເກັບພາບໃສ່ໂທລະສັບໄວ້ພີ່ນ້ອງ ໂອ້ຍ ສະອອນພີ່ນ້ອງ ວ້າວ ວ້າວ ໄປເບິ່ງນຳກັນພີ່ນ້ອງ ຖະໜົນອ້ອມໃຫຍ່ກັບອ້ອມນ້ອຍ ຕະຫຼາດເກົ້າແສນພີ່ນ້ອງເອີຍ ພີ່ນ້ອງເອີຍ ຖະໜົນຫົນທາງ ສຸດຍອດ ສຸດຍອດພີ່ນ້ອງ ປາດໂທ້ ແຕ່ມື້ນີ້ກໍລົດຊິຕິດແດ່ໜ້ອຍໜຶ່ງພີ່ນ້ອງເອີຍ ຖ້າບ່າວອ້ວນເວົ້າບໍ່ມ່ວນເວົ້າເພາະກໍຂໍໂທດຂໍອະໄພ FC ຫຼາຍໆເດີພີ່ນ້ອງເອີຍ ໂອ້ໂຫ ສຸດຍອດ ສຸດຍອດພີ່ນ້ອງ ຍາວໆນຳກັນເລີຍພີ່ນ້ອງ ອ້ອມໃຫຍ່ພີ່ນ້ອງເອີຍ ໂອ້ໂຫ ສຸດຍອດພີ່ນ້ອງ ນີ້ແຫຼະໝ່ອງເກົ່າໝ່ອງທຳງານພີ່ນ້ອງ ໂອ້ໂຫ ຂະໜາດ ດີຢ່າງໜຶ່ງຄືເພິ່ນໃຫ້ຄວາມສະຫວ່າງໃຫ້ປະຊາຊົນພີ່ນ້ອງເອີຍ ໂອ້ໂຫ ສຸດຍອດ ສຸດຍອດພີ່ນ້ອງ ລົດເພິ່ນຊິບໍ່ຂ້າມເລນກັນ ແລ່ນເລນໃຜເລນມັນພີ່ນ້ອງເນາະ ທ່ານໃດທີ່ເຂົ້າມາກະເປັນກຳລັງໃຈໃຫ້ບ່າວອ້ວນບ້ານນາເດີພີ່ນ້ອງເອີຍ ໂອ້ໂຫ ສຸດຍອດ ສຸດຍອດພີ່ນ້ອງ ປາດໂທ້ ອາດສະພານລອຍເພິ່ນຍັງມຸງຫຼັງຄາໃຫ້ປະຊາຊົນພີ່ນ້ອງ ກັນຝົນຕົກ ໂອ້ໂຫ ສຸດຍອດ ເພິ່ນເຮັດໄດ້ຈັ່ງໃດພີ່ນ້ອງ ປາດໂທ້ ວ້າວ ພີ່ນ້ອງເອີຍ ສຸດຍອດ ສຸດຍອດ ພີ່ນ້ອງເອີຍ ພີ່ນ້ອງເອີຍ ບັນຍາກາດອັນນີ້ປະມານຊ່ວງ 5 ໂມງເຢັນ ພີ່ນ້ອງເອີຍ ພີ່ນ້ອງເອີຍ ເອົາ ພໍ່ແມ່ພີ່ນ້ອງ ເບິ່ງຍາວໆນຳກັນໄປກັນ ໂອ້ໂຫ ເຫັນບໍ່ພີ່ນ້ອງ ສະພານລອຍທີ່ສະກາຍວອກ ຊິມີປ້າຍບອກທາງວ່າຖະໜົນເສັ້ນໃດແດ່ ເສັ້ນໃດແດ່ ໄປໝ່ອງໃດແດ່ ພີ່ນ້ອງເອີຍ ເພິ່ນຊິມີປ້າຍບອກທາງ ຊິມີປ້າຍບອກທາງ ເອົາ ພໍ່ແມ່ພີ່ນ້ອງ ຄລິບນີ້ກໍຊິຈົບຄອມເມັນເທົ່ານີ້ເດີ ພໍ່ແມ່ພີ່ນ້ອງ ຜູ້ໃດເຂົ້າມາຢ່າລືມກົດໄລ້ ກົດແຊ ກົດກະດິ່ງແຈ້ງເຕືອນ ເພື່ອພາດຄລິບຂອງບ່າວອ້ວນບ້ານນາ ບ່າວອ້ວນບໍ່ເປັນໜັງສື ຂໍໂທດຂໍອະໄພ FC ຫຼາຍໆເດີ ພີ່ນ້ອງເອີຍ ສະບາຍດີ ສະບາຍດີ ຢູ່ດີມີແຮງສູ່ຜູ້ສູ່ຄົນ ພີ່ນ້ອງເອີຍ ສະຫວັດດີຄັບ ສະຫວັດດີຄັບ ສະບາຍດີ.